ຕິເນາະ ເວັບໄຊປົກກະຕິທີ່ວ່າເຮົາໃຊ້ເບິ່ງຄະແນນ QPS ຫັ້ນນະ. ນ້ອງແຕ່ລະເທື່ອມາຕ້ອງລ້າງເບຣົາເຊີກ່ອນ ອັນແຕ່ລະເທື່ອທີ່ວ່ານ້ອງເຂົ້າມານະ ເພື່ອວ່າໃຫ້ມັນຣັນໄດ້ດີເນາະ. ວ່າເຮົາຢາກເບິ່ງເປີເຊັນຄວາມເພິ່ງພໍໃຈເນາະ ຄວາມເພິ່ງພໍໃຈຂອງຜູ້ທີ່ວ່າມາໃຊ້ບໍລິການນັ້ນ. ອັນນີ້ຈະແມ່ນບົດລາຍງານເຫດການຕ່າງໆ ທີ່ວ່າເຮົາຈະໃຊ້ເບິ່ງສະເພາະເຫດການໃດໜຶ່ງເນາະ ເຈາະຈົງ ສະເພາະເຈາະຈົງ. ແຕ່ວ່າອັນໂຕນີ້ເຮົາຈະໃຊ້ໂຕນີ້ເນາະ ສະພາບກ່ຽວກັບການສະແດງຮູບພາບເນາະ ກ່ຽວກັບອັນຊິ້ນສະແດງທີ່ວ່າເຮົາຢາກໃຫ້ມັນໂຊຂໍ້ມູນຕ່າງໆເປັນເປີເຊັນເນາະ ເປັນເປີເຊັນທີ່ວ່າເຮົາຈະຄັດລອກເປັນເປີເຊັນອອກມາ. ສ່ວນວ່າແບບຟອມ ເຮົາຈະໃຊ້ແບບຟອມ 2.1 ຂອງ QPS ເນາະ Performance Scorecard ນີ້ເນາະ. ແລ້ວມາຄລິກ Select Program ຍົກຕົວຢ່າງວ່າ ອັນນ່າ ຜູ້ທີ່ວ່າມາບໍລິການຜູ້ທີໜຶ່ງເນາະ ຜູ້ທີໜຶ່ງ ມັນຈະມີຫ້າຄົນແມ່ນບໍ່? ມັນຈະມີຫ້າຄົນ ແລ້ວເຮົາມາເລືອກເອົາຜູ້ທີໜຶ່ງ ອັນຊິຍົກເປັນຕົວຢ່າງໃຫ້ເດີ. ຜູ້ທີໜຶ່ງ ມາຄລິກໃສ່ອັນນ່າ ລະດັບຄວາມເພິ່ງພໍໃຈ ເວລາເຂົ້າມາຮັບການຮັກສາ ນັບຕັ້ງແຕ່ເມື່ອທ່ານເຂົ້າມາຈົນເຖິງເວລາທີ່ໄດ້ ອັນນ່າ ກວດກັບພະນັກງານແພດເນາະ. ຄລິກໃສ່ສອງເທື່ອເນາະ ມັນຈະລົງມາເຕີ ແລ້ວກໍຊ່ວງເວລາ ເຮົາຈະມາເລືອກປີກາຍ ປີ 2025 ເນາະ ໂຄງຮ່າງຈັດຕັ້ງທົ່ວປະເທດ ແລ້ວມາກົດປັບປຸງ ແລ້ວຂໍ້ມູນມັນຈະອອກຢູ່ໃນນີ້ເນາະ ອັນແຕ່ລະຄວາມເພິ່ງພໍໃຈຂອງແຕ່ລະສຸກສາລາ ແລ້ວກະພໍໃຊ້ໄດ້ ແລ້ວກະບໍ່ພໍໃຈຫຼາຍ ແລ້ວມີຈັກເປີເຊັນ ຂຶ້ນມາຂຶ້ນເປີເຊັນ ຈຳນວນສຸກສາລາຢູ່ໃນນີ້ເນາະ. ຊິຂໍຈົບສ່ຳນີ້ໄດ໋ເນາະ.